າຍດີປ້າລຸງເໝິດສູ່ຜູ້ທຸກຄົນເນາະ ພີ່ ທຸກຄົນ ເປັນຄົນຕັ້ງນານເນາະ ທີ່ເຮົາແບບວ່າບໍ່ໄດ້ລົງຄລິບ ຮອດເດືອນແລ້ວບໍ່ຈັກເນາະ. ຕອນນີ້ກໍມາໂຜຢູ່ພີ້ແລ້ວທຸກຄົນ ບໍ່ໄດ້ຢູ່ບ້ານເດີເນາະ ມາໂຜຢູ່ປະເທດໄທແລ້ວ ມາໄທແລ້ວ. ຕອນນີ້ກໍຢູ່ຫ້ອງ ກໍເລີຍຊິມາອັດຄລິບເນາະ ດົນແຮງທີ່ແບບວ່າເຮົາບໍ່ໄດ້ອັດຄລິບລົງຫັ້ນນະ ບໍ່ຮູ້ຊິວ່າຫຍັງ ຕອນຢູ່ບ້ານກໍເລີຍບໍ່ໄດ້ອັດ. ຕອນນີ້ເຮົາກໍພີ້ ມາເມື່ອວານນີ້ດອກທຸກຄົນ ບໍ່ໄດ້ ແຕ່ວ່າຫາກໍມາຊັ້ນຊະເນາະ ແຕ່ກໍຍັງບໍ່ທັນໄດ້ເຮັດງານດອກ ພັກຜ່ອນຢູ່ໃນຫ້ອງ ຟັງເບິ່ງໜ້າຈະມື້ອື່ນຫຼືແນວໃດ. ຕອນນີ້ກໍຢູ່ເທິງ ຮ້ອນໆ ທຸກຄົນ ແດດແຮງ ແດດອີ່ຫຼີ. ມາຮອດເມື່ອວານ ເມື່ອຄືນນີ້ ຮອດທ່ຽງຄືນແລ້ວແຫຼະເນາະ ຮອດ ເພາະເຮົາຂຶ້ນລົດ ເຮົາຈາກມຸກດາຫານນະ 11 ໂມງ. ຄົນຫຼາຍແຮງຫຼາຍ ຫຼາຍແທ້ຫຼາຍວ່າ ຄົນຫຼາຍແຮງ ມາເມື່ອວານນີ້ ທັງຫຼາຍແຮງ ທັງຄ່າລົດກໍແພງທຸກຄົນ. ຄ່າລົດແຕ່ມຸກດາຫານມານີ້ນະ ຍັງສ່ຳເກົ່າປົກກະຕິຢູ່ ແຕ່ບ້ານເຮົາ ຄ່າລົດບ້ານເຮົາແພງ ເງິນ 2000 ເກືອບບໍ່ຮອດ. ຂະໜາດເທົ່າວ່າເຮົາ ຄ່າລົດຢູ່ລາວນະ ເຮົາກໍເອົາເງິນກີບໄດ້ຈ້າງນະ ເງິນ 2000 ນະ ເຫຼືອ 20 ບາດບໍ ເກືອບບໍ່ຮອດລະ. ທາງບໍ່ໄດ້ກິນຫຍັງເລີຍເດ້ ມີແຕ່ຊື້ເຂົ້າຊິມ ກໍເຕີມເນັດຊື່ໆ. ຄົນກໍຫຼາຍມາ ຄ່າລົດກໍແພງ ແພງແທ້ແພງວ່າ ເພາະວ່ານ້ຳມັນຂຶ້ນເນາະ. ອັນນີ້ກໍແດດຢູ່ເທິງຫ້ອງ ດຽວເປີດກ້ອງ ເຮ ແດດແທ້ແດດວ່າທຸກຄົນ. ແດດຈົນຫົວຢາກແຕກເລີຍ. ເວລາຕອນທ່ຽງເນາະ. ຄ່າລົດ ໂອ້ຍ ແພງ ເພາະວ່ານ້ຳມັນມັນຂຶ້ນ ບ້ານເຮົາກະລິດລະ 40 ປາຍພັນແລ້ວເນາະ ນ້ຳມັນ. ປະຕູໄວ້ກ່ອນ ແຮງໆ. ຕອນນີ້ໝູ່ກໍເຮັດງານແລ້ວ ຢູ່ຫ້ອງຄົນດຽວ ຮ້ອນແຮງ ຢູ່ຫ້ອງຄົນດຽວ ເງິນ 2000 ເກືອບມາບໍ່ຮອດ. ກໍສ່ຳໃດແຫຼະ ບໍ່ໄດ້ກິນຫຍັງເລີຍ ບໍ່ໄດ້ຊື້ຫຍັງເລີຍ.